ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານໆມາ, ພວກເຮົາໄດ້ຮັບຟັງ, ໄດ້ຮັບພະພອນນຳກັນແລ້ວ ໃນຫົວຂໍ້ທີ່ບອກວ່າ ຫຼັກປະກັນຢັ້ງຢືນວ່າພວກເຮົາໄດ້ຮັບຄວາມລອດພົ້ນ. ທ່ານຜູ້ຟັງທີ່ເຄົາລົບ, ເມື່ອເວົ້າເຖິງຄວາມລອດພົ້ນທີ່ພວກເຮົາໄດ້ຮັບຈາກອົງພະເຢຊູເຈົ້າ, ເມື່ອພວກເຮົາເປີດໃຈຮັບເຊື່ອວາງໃຈໃນພະອົງ, ພວກເຮົາໄດ້ຮັບຄວາມລອດພົ້ນຈາກຫຍັງແດ່, ທ່ານຜູ້ຟັງ? ເຊິ່ງພວກເຮົາໄດ້ຮຽນຮູ້ນຳກັນແລ້ວໃນຫົວຂໍ້ທີ່ຜ່ານໆມາ ກໍຄືວ່າ ພວກເຮົາໄດ້ຮັບຄວາມລອດພົ້ນຈາກເວນກຳ, ຈາກຄວາມບາບ. ພວກເຮົາໄດ້ຮັບຄວາມລອດພົ້ນຈາກການຖືກຕັດສິນລົງໂທດຕົກນະລົກບຶງໄຟ. ພວກເຮົາໄດ້ຮັບຊີວິດໃໝ່, ໄດ້ພົ້ນຈາກຄວາມຕາຍໄປສູ່ຊີວິດ, ທ່ານຜູ້ຟັງ. ພວກເຮົາໄດ້ຮັບຄວາມລອດພົ້ນ ກໍຄືວ່າ ຈາກການເປັນສັດຕູກັບພະເຈົ້າ, ພວກເຮົາກໍໄດ້ຄືນດີກັບພະເຈົ້າ. ພວກເຮົາໄດ້ມີສິດອຳນາດໃນການເປັນລູກຂອງພະເຈົ້າ ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ. ແລ້ວກໍພວກເຮົານັ້ນມີສະຫງ່າລາສີໃນພະອົງ, ໄດ້ຮ່ວມຄອບຄອງ, ໄດ້ຮ່ວມຮັບມໍລະດົກກັບພະອົງໃນແຜ່ນດິນສະຫວັນ. ນອກຈາກນັ້ນ, ຄວາມລອດພົ້ນທີ່ພວກເຮົາໄດ້ຮັບກໍຄື ພວກເຮົາໄດ້ຮັບຄວາມລອດພົ້ນຈາກອຳນາດຂອງຜີມານຮ້າຍ, ທ່ານຜູ້ຟັງ. ພວກເຮົາໄດ້ອອກຈາກອຳນາດຂອງຜີມານຮ້າຍແລ້ວ, ໄດ້ຮັບການປົດປ່ອຍຈາກອຳນາດຂອງຜີມານຮ້າຍ, ບໍ່ສາມາດມາເຮັດຫຍັງໃຫ້ກັບພວກເຮົາໄດ້. ແລ້ວກໍພວກເຮົາໄດ້ເຂົ້າໃນອານາຈັກແຫ່ງຄວາມສະຫວ່າງ, ເຊິ່ງເປັນອານາຈັກຂອງພະເຈົ້າ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ຂອບພະຄຸນພະເຈົ້າທີ່ບັນດາຜູ້ເຊື່ອໃນອົງພະເຢຊູເຈົ້າ ກໍຄືຄຣິສຕຽນທຸກຄົນ ໄດ້ຮັບຄວາມລອດພົ້ນ. ແຕ່ວ່າທ່ານຜູ້ຟັງຍັງມີຄຳຖາມກໍຄືວ່າ ເມື່ອຄຣິສຕຽນໄດ້ຮັບຄວາມລອດພົ້ນແລ້ວ, ແລ້ວສາມາດສູນເສຍຄວາມລອດພົ້ນໄປໄດ້ບໍ່, ທ່ານຜູ້ຟັງ? ຄວາມລອດພົ້ນທີ່ພວກເຮົາໄດ້ຮັບນັ້ນສາມາດສູນເສຍໄປໄດ້ບໍ່? ມື້ນີ້ເອງພວກເຮົາຈະຮັບຟັງນຳກັນໃນຫົວຂໍ້ນີ້. ທ່ານຜູ້ຟັງທີ່ເຄົາລົບ, ເມື່ອເວົ້າເຖິງຄວາມລອດພົ້ນຂອງຄຣິສຕຽນສູນເສຍໄປໄດ້ຫຼືບໍ່? ເພາະວ່າມີຫຼາຍຄົນຍັງບໍ່ໄດ້ແນ່ໃຈວ່າຕົນເອງໄດ້ຮັບຄວາມລອດພົ້ນຈາກພະເຢຊູເຈົ້າແລ້ວ ຈະສູນເສຍໄປໄດ້ຫຼືບໍ່ ຫຼືວ່າຍັງໄດ້ຮັບຄວາມລອດພົ້ນຕະຫຼອດໄປ. ຫາກພວກເຮົາບໍ່ເຂົ້າໃຈໃນຈຸດນີ້, ພວກເຮົາກໍຈະມີຄວາມຄອນແຄນໃນຄວາມເຊື່ອ, ພວກເຮົາກໍຈະບໍ່ໄດ້ແນ່ໃຈໃນຄວາມລອດພົ້ນຂອງພວກເຮົາ, ແລ້ວກໍຄົນອື່ນສອນມາ, ພວກເຮົາກໍຈະມີຄຳຖາມ ແລ້ວກໍຄ້ອຍຕາມ. ດັ່ງນັ້ນ, ການທີ່ພວກເຮົາຕ້ອງຮຽນຮູ້ວ່າຄວາມລອດພົ້ນຂອງຄຣິສຕຽນນັ້ນ ເປັນສິ່ງທີ່ສູນເສຍໄປບໍ່ໄດ້ຢ່າງແນ່ນອນ, ກໍເປັນສິ່ງທີ່ຄ້ຳປະກັນ, ເປັນສິ່ງທີ່ເຮັດໃຫ້ພວກເຮົານັ້ນມີຄວາມໜັກແໜ້ນໝັ້ນຄົງ, ບໍ່ຄອນແຄນ, ທ່ານຜູ້ຟັງ. ເມື່ອເວົ້າເຖິງຄວາມລອດພົ້ນ ກໍຄືວ່າເມື່ອຄົນໃດຄົນໜຶ່ງຕັດສິນໃຈຍອມຮັບເຊື່ອວາງໃຈໃນອົງພະເຢຊູເຈົ້າແລ້ວ, ໃຫ້ພະອົງຊົງເປັນພະເຈົ້າ, ພະຜູ້ຊ່ອຍໃຫ້ລອດພົ້ນໃນຊີວິດ, ຄົນນັ້ນກໍໄດ້ຮັບຄວາມລອດພົ້ນ. ຄວາມລອດພົ້ນທີ່ໄດ້ຮັບນັ້ນຈະບໍ່ສູນເສຍໄປໄດ້, ທ່ານຜູ້ຟັງ, ຈະບໍ່ເສຍໄປ. ເມື່ອຄຣິສຕຽນໄດ້ຮັບຄວາມລອດພົ້ນແລ້ວ ຈະບໍ່ເສຍໄປ, ກໍຄືວ່າຈະໄດ້ຮັບຄວາມລອດແລ້ວ, ໄດ້ຮັບຄວາມລອດພົ້ນຕະຫຼອດໄປ. ດັ່ງນັ້ນ, ຄຳຕອບສັ້ນໆກໍຄືວ່າ ຄວາມລອດພົ້ນທີ່ຄຣິສຕຽນໄດ້ຮັບນັ້ນຈະບໍ່ສູນເສຍໄປ, ຈະຢູ່ໃນຊີວິດຂອງຄົນນັ້ນຕະຫຼອດໄປ. ເຫດຜົນກໍຄືວ່າ ຂໍ້ທີໜຶ່ງ ເຫດຜົນທີ່ຢັ້ງຢືນວ່າຄວາມລອດພົ້ນບໍ່ໄດ້ສູນເສຍກໍຄື ໜຶ່ງ ຜູ້ທີ່ໄດ້ຮັບຄວາມລອດພົ້ນແລ້ວ ຍ້ອນໄດ້ຮັບພະຄຸນຈາກພະເຈົ້າ. ພະຄຸນກໍຄືວ່າສິ່ງທີ່ພວກເຮົາໄດ້ຮັບລ້າໆ, ສິ່ງທີ່ພວກເຮົາໄດ້ຮັບຟຣີໆຈາກພະເຈົ້າ, ນັ້ນກໍຄືພະຄຸນ, ທ່ານຜູ້ຟັງ. ພະຄຸນຂອງພະເຈົ້ານັ້ນບໍ່ມີຂໍ້ແມ້, ບໍ່ມີເງື່ອນໄຂໃດໆ, ພວກເຮົາໄດ້ຮັບ, ຂໍພຽງແຕ່ພວກເຮົາຕ້ອນຮັບເຊື່ອໃນອົງພະເຢຊູເຈົ້າ, ພະຄຸນຂອງພະເຈົ້າກໍສຳເລັດໃນຊີວິດຂອງພວກເຮົາ, ພວກເຮົາກໍໄດ້ຮັບຄວາມລອດພົ້ນ, ທ່ານຜູ້ຟັງ. ເຊິ່ງໃນພະຄຣິສຕະທຳຄຳພີ ໃນພະທຳເອເຟໂຊ ບົດທີ 2 ຂໍ້ທີ 8 ເຖິງຂໍ້ທີ 9 ເຊິ່ງໄດ້ຢັ້ງຢືນໄວ້ວ່າ, ດ້ວຍວ່າຊຶ່ງເຈົ້າທັງຫຼາຍໄດ້ຖືກຊົງໂຜດໃຫ້ພົ້ນນັ້ນ, ກໍຍ້ອນໂດຍພະຄຸນທາງຄວາມເຊື່ອ. ສິ່ງເຫຼົ່ານີ້ບໍ່ແມ່ນພວກເຈົ້າເຮັດເອງ, ແຕ່ພະເຈົ້າຊົງປະທານໃຫ້. ຄວາມພົ້ນນັ້ນບໍ່ແມ່ນໄດ້ຍ້ອນການປະຕິບັດຂອງພວກເຈົ້າເອງ, ເພື່ອວ່າບໍ່ໃຫ້ຜູ້ໃດຜູ້ໜຶ່ງອວດໄດ້. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືສິ່ງທີ່ຢັ້ງຢືນຈາກພະຄຣິສຕະທຳຄຳພີ ເຊິ່ງເປັນພະຄຳຂອງພະເຈົ້າ, ກໍຄືວ່າຄົນທີ່ເຊື່ອວາງໃຈໃນພະເຢຊູເຈົ້ານັ້ນ ກໍໄດ້ຮັບຄວາມພົ້ນ ໂດຍພະຄຸນຂອງພະເຈົ້າ, ໂດຍຜ່ານທາງຄວາມເຊື່ອທີ່ພວກເຮົາເຊື່ອໃນຂ່າວປະເສີດ. ການທີ່ພວກເຮົາໄດ້ຮັບຄວາມລອດພົ້ນນັ້ນ ບໍ່ແມ່ນຍ້ອນພວກເຮົາເອງເປັນຜູ້ປະຕິບັດ, ແຕ່ພະເຈົ້າຊົງເປັນຜູ້ມອບໃຫ້, ກໍຄືພະອົງຊົງປະທານໃຫ້, ທ່ານຜູ້ຟັງ. ດັ່ງນັ້ນ ຂໍ້ທີ 9 ຈຶ່ງບອກຢ່າງຊັດເຈນວ່າ ຄວາມພົ້ນນັ້ນບໍ່ແມ່ນໄດ້ມາຍ້ອນການປະຕິບັດຂອງພວກເຈົ້າເອງ, ເພື່ອວ່າບໍ່ໃຫ້ຜູ້ໃດຜູ້ໜຶ່ງອວດໄດ້. ເວົ້າສະຫຼຸບກໍຄືວ່າ ບໍ່ມີຜູ້ໃດສາມາດສ້າງຄຸນງາມຄວາມດີ ເພື່ອຈະໃຫ້ໄດ້ຮັບຄວາມລອດພົ້ນ, ເພື່ອຈະເຮັດໃຫ້ຕົນເອງນັ້ນເປັນຄົນຊອບທຳ, ບໍ່ມີຜູ້ໃດເຮັດໄດ້, ທ່ານຜູ້ຟັງ. ດັ່ງນັ້ນ ບໍ່ມີຜູ້ໃດສາມາດໂອ້ອວດໄດ້ວ່າຕົນເອງນັ້ນໄດ້ຮັບຄວາມລອດພົ້ນມາໂດຍຕົນເອງນັ້ນຢູ່ໃນສິນຢູ່ໃນທຳ ຫຼືວ່າຕົນເອງນັ້ນເປັນຄົນທີ່ຮັກສາກົດບັນຍັດເກັ່ງ, ບໍ່ແມ່ນແນວນັ້ນ. ບໍ່ມີຜູ້ໃດສາມາດໂອ້ອວດໄດ້, ທ່ານຜູ້ຟັງ. ໃນພະທຳໂລມ ບົດທີ 3 ຂໍ້ທີ 24 ໄດ້ກ່າວໄວ້ວ່າ, ດ້ວຍວ່າພະຄຸນອັນບໍ່ຄິດຄ່າຂອງພະເຈົ້າ, ພວກເຂົາຈຶ່ງເປັນຄົນຊອບທຳຕໍ່ໜ້າພະອົງ ໂດຍທາງພະເຢຊູຄຣິດເຈົ້າ, ຜູ້ປົດປ່ອຍພວກເຂົາໃຫ້ເປັນອິດສະຫຼະ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຊົງມອບພະຄຸນໃຫ້ກັບພວກເຮົາໂດຍບໍ່ໄດ້ຄິດມູນລະຄ່າ. ພະອົງຊົງມອບໃຫ້ພວກເຮົາລ້າໆ, ໃຫ້ພວກເຮົາໄດ້ຮັບຄວາມລອດພົ້ນ. ນີ້ກໍຄືເຫດຜົນທີ່ຢັ້ງຢືນວ່າ ບັນດາຄຣິສຕຽນ ຫຼືວ່າຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້ານັ້ນໄດ້ຮັບຄວາມລອດພົ້ນ ແລະ ຄວາມລອດພົ້ນນັ້ນຈະບໍ່ເສຍໄປ, ເພາະວ່າພະເຈົ້າຊົງມອບໃຫ້. ເຫດຜົນທີສອງ ທີ່ຄວາມລອດພົ້ນຂອງຄຣິສຕຽນຈະບໍ່ສູນເສຍໄປກໍຄື ການໄດ້ຮັບຄວາມລອດພົ້ນນັ້ນເປັນເລື່ອງຈິງຝ່າຍຈິດວິນຍານ ແລ້ວກໍເປັນສິ່ງທີ່ບໍ່ສາມາດປ່ຽນແປງໄປໄດ້ອີກຕໍ່ໄປ, ທ່ານຜູ້ຟັງ. ບໍ່ວ່າຈະເປັນສາເຫດ ຫຼືວ່າເຫດຜົນໃດໆທັງສິ້ນ, ເມື່ອພວກເຮົາໄດ້ຮັບຄວາມຈິງຈາກພະເຈົ້າ, ເມື່ອພວກເຮົາໄດ້ຮັບຄວາມລອດພົ້ນແລ້ວ, ຈະບໍ່ມີມື້ປ່ຽນແປງໄປ. ໃນພະທຳໂຢຮັນບົດທີ 5 ຂໍ້ທີ 24 ໄດ້ກ່າວໄວ້ວ່າ, ເຮົາບອກເຈົ້າທັງຫຼາຍຕາມຄວາມຈິງວ່າ, ຜູ້ທີ່ຟັງຄຳເວົ້າຂອງເຮົາ ແລະ ວາງໃຈເຊື່ອໃນພະອົງຜູ້ທີ່ໃຊ້ເຮົາມາ, ຜູ້ນັ້ນກໍມີຊີວິດນິລັນດອນ ແລະ ຈະບໍ່ເຂົ້າໃນການພິພາກສາ, ແຕ່ໄດ້ຜ່ານພົ້ນຈາກຄວາມຕາຍເຂົ້າສູ່ຊີວິດແລ້ວ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືຄຳຢັ້ງຢືນຈາກອົງພະເຢຊູເຈົ້າ. ພະອົງກຳລັງສອນບັນດາສາວົກ, ພະອົງກຳລັງສອນບັນດາປະຊາຊົນທີ່ຕິດຕາມພະອົງວ່າ, ຄົນທີ່ຟັງຄຳເວົ້າຂອງພະອົງ ແລ້ວກໍວາງໃຈເຊື່ອໃນພະອົງນັ້ນ ກໍຈະມີຊີວິດນິລັນດອນ. ຄວາມໝາຍຄຳວ່ານິລັນດອນ ໝາຍເຖິງມີຊີວິດອັນຕະຫຼອດໄປ, ມີຊີວິດທີ່ບໍ່ໄດ້ຖືກສິ້ນສຸດ, ທ່ານຜູ້ຟັງ. ແລ້ວກໍບໍ່ໄດ້ເຂົ້າສູ່ການພິພາກສາຕັດສິນລົງໂທດຕົກນະລົກບຶງໄຟ, ແຕ່ຄົນນັ້ນຈະໄດ້ຜ່ານພົ້ນຄວາມຕາຍ, ກໍຄືວ່າຈະບໍ່ໄດ້ຮັບໂທດ, ແຕ່ຈະໄດ້ເຂົ້າສູ່ຊີວິດຕະຫຼອດໄປ, ກໍຄືເຂົ້າໃນແຜ່ນດິນສະຫວັນ, ທ່ານຜູ້ຟັງ. ນີ້ກໍຄືພະສັນຍາຂອງພະເຈົ້າ. ແລ້ວກໍອີກຈຸດໜຶ່ງຢູ່ໃນພະທຳ 2 ໂກລິນໂທ ບົດທີ 5 ຂໍ້ທີ 17 ເຊິ່ງເປັນການຢັ້ງຢືນວ່າ, ເຫດສະນັ້ນ, ຖ້າຜູ້ໃດຢູ່ໃນພະຄຣິດ, ຜູ້ນັ້ນກໍເປັນຄົນທີ່ຖືກຊົງສ້າງຂຶ້ນໃໝ່ແລ້ວ. ຖານະເກົ່າເຫຼົ່ານັ້ນກໍລ່ວງໄປແລ້ວ, ເບິ່ງແມ້, ກາຍເປັນສິ່ງໃໝ່ທັງນັ້ນ. ແມ່ນແລ້ວທ່ານຜູ້ຟັງ, ຄົນທີ່ເຊື່ອໃນອົງພະເຢຊູຄຣິດເຈົ້າ ກໍຄືຄົນທີ່ຢູ່ໃນພະເຢຊູຄຣິດ. ຖານະເກົ່າກໍລ່ວງໄປແລ້ວ, ເຮົາໄດ້ປ່ຽນແປງສະຖານະໃໝ່ແລ້ວ, ເປັນຄົນທີ່ຖືກສ້າງຂຶ້ນໃໝ່ແລ້ວ, ທ່ານຜູ້ຟັງ. ແທນທີ່ເປັນຄົນບາບ, ຖືກຕັດສິນລົງໂທດ, ຕົກນະລົກບຶງໄຟ, ແທນທີ່ເປັນຄົນທີ່ມີເວນກຳ, ພວກເຮົາກໍມີຖານະໃໝ່ແລ້ວ, ເປັນລູກຂອງພະເຈົ້າ. ພວກເຮົາໄດ້ມີຊີວິດອັນຕະຫຼອດໄປ, ພວກເຮົາໄດ້ເຂົ້າໃນແຜ່ນດິນສະຫວັນ, ທຸກຢ່າງກໍເປັນສິ່ງໃໝ່. ນັ້ນກໍຄືຄວາມຈິງຈາກພະຄຳຂອງພະເຈົ້າ ທີ່ໄດ້ຢັ້ງຢືນໃຫ້ພວກເຮົາເຫັນຢ່າງຊັດເຈນ, ທ່ານຜູ້ຟັງ. ແລ້ວກໍອີກຈຸດໜຶ່ງຢູ່ໃນພະທຳເຮັບເຣີ ບົດທີ 10 ຂໍ້ທີ 14 ເປັນການຢັ້ງຢືນວ່າ ການໄຖ່ຂອງອົງພະເຢຊູເຈົ້ານັ້ນສຳເລັດຄົບຖ້ວນສົມບູນ, ທ່ານຜູ້ຟັງ. ໃນພະທຳເຮັບເຣີບົດທີ 10 ຂໍ້ທີ 14 ໄດ້ກ່າວໄວ້ວ່າ, ເພາະດ້ວຍການຖວາຍບູຊາຄັ້ງດຽວ, ພະອົງໄດ້ຊົງໂຜດຄົນທັງຫຼາຍທີ່ຊົງຊຳລະເປັນບໍລິສຸດນັ້ນ ໃຫ້ເຖິງທີ່ສຳເລັດຊົ່ວນິລັນດອນ. ແມ່ນແລ້ວທ່ານຜູ້ຟັງ, ອົງພະເຢຊູເຈົ້າພະອົງຊົງຕາຍແທນບາບຂອງພວກເຮົາເທື່ອດຽວຢູ່ເທິງໄມ້ກາງແຂນ. ການຍອມຕາຍຂອງພະອົງນັ້ນເປັນການຊຳລະຄວາມຜິດບາບຂອງພວກເຮົາ, ແລ້ວກໍພະອົງຊົງຕາຍຄັ້ງດຽວ, ຊຳລະຄັ້ງດຽວ, ມີຜົນເຖິງຄວາມສົມບູນຕະຫຼອດໄປ, ທ່ານຜູ້ຟັງ. ນີ້ກໍຄືເປັນການຢັ້ງຢືນວ່າຄວາມລອດພົ້ນຂອງຄຣິສຕຽນນັ້ນ ຄົບຖ້ວນສົມບູນ, ຈະບໍ່ສູນເສຍໄປຢ່າງແນ່ນອນ, ບໍ່ວ່າຈະເປັນເງື່ອນໄຂໃດໆກໍຕາມ, ຫາກຄົນຄົນນັ້ນຮັບເຊື່ອວາງໃຈໃນອົງພະເຢຊູເຈົ້າຢ່າງແທ້ຈິງ, ທ່ານຜູ້ຟັງ, ຢ່າງຈິງໃຈ. ພະຄຳຂອງພະເຈົ້າບອກວ່າ ເລີ່ມຕົ້ນດ້ວຍຄວາມເຊື່ອ, ສິ້ນສຸດດ້ວຍຄວາມເຊື່ອ. ຂອບພະຄຸນພະເຈົ້າ ທີ່ພວກເຮົາໄດ້ຮັບຄວາມລອດພົ້ນແລ້ວ, ຄວາມລອດພົ້ນຂອງພວກເຮົານັ້ນຈະບໍ່ສູນເສຍໄປຢ່າງແນ່ນອນ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ສະຫຼຸບກໍຄືວ່າ ຄວາມລອດພົ້ນຂອງຄຣິສຕຽນນັ້ນສູນເສຍໄປບໍ່ໄດ້. ຫາກຄວາມລອດພົ້ນຂອງຄຣິສຕຽນນັ້ນສູນເສຍໄປໄດ້, ມັນກໍຈະມີບັນຫາຫຼາຍໆຢ່າງ, ຫຼາຍໆຂໍ້ຕິດຕາມມາ, ທ່ານຜູ້ຟັງ, ມັນກໍຈະມີບັນຫາ. ກ່ອນທີ່ພວກເຮົາຈະຮຽນຮູ້ວ່າ ຫາກຄວາມລອດພົ້ນຂອງຄຣິສຕຽນນັ້ນສາມາດສູນເສຍໄປໄດ້, ຈະມີບັນຫາໃດແດ່ຕາມມາ, ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ຄຳຕອບນຳກັນໃນຊ່ວງຕໍ່ໄປ. ເຮົາເຄີຍຄິດບໍ່ວ່າຊີວິດຈະສິ້ນເມື່ອໃດ? ຍິ່ງໃຫຍ່ລົ້ນຟ້າ ອຳນາດເງິນທອງເອົາໄປບໍ່ໄດ້. ຜູ້ໃດເປັນເຈົ້າຂອງລົມຫາຍໃຈ ຈະຊ່ວຍເຮົາໄດ້ໃນວັນສຸດທ້າຍ ໂດຍບໍ່ຕ້ອງຕາຍ ຕົກໃນນະລົກບຶງໄຟ. ພະເຈົ້າຊົງກຳນົດຊີວິດມະນຸດທຸກຄົນ ຜ່ານແດດລົມຝົນ ສຸດທ້າຍຫວນຄືນໄປສູ່ພື້ນດິນ. ມີວັນຈົບສິ້ນຕາມການເວລາ ປຽບດັ່ງດອກຫຍ້າທີ່ຫ່ຽວແຫ້ງໄປ ອອກດອກເບັ່ງບານເທົ່າໃດ ສຸດທ້າຍບໍ່ເຫຼືອຄວາມງາມເລີຍ. 1000 ປີຢູ່ໃນໂລກນີ້ ສຳລັບພະອົງແລ້ວມັນເປັນພຽງວັນດຽວເທົ່ານັ້ນ. ເຮົາຈຶ່ງໄດ້ຮູ້ວ່າຊີວິດນີ້ມັນສັ້ນເທົ່າໃດ ຈະໃຊ້ຊີວິດຈັ່ງໃດມັນເຖິງຈະມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ສາຍຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. 1000 ປີຢູ່ໃນໂລກນີ້ ສຳລັບພະອົງແລ້ວມັນເປັນພຽງວັນດຽວເທົ່ານັ້ນ. ເຮົາຈຶ່ງໄດ້ຮູ້ວ່າຊີວິດນີ້ມັນສັ້ນເທົ່າໃດ ຈະໃຊ້ຊີວິດຈັ່ງໃດມັນເຖິງຈະມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ສາຍຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. ເຮົາຈຶ່ງໄດ້ຮູ້ ຈະໃຊ້ຊີວິດຈັ່ງໃດໃຫ້ມີຄຸນຄ່າ. ຢາກໃຫ້ຈຸດໝາຍ ຈະໄດ້ຮູ້ວ່າຊີວິດນີ້ ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. ພຽງເຮົາກັບໃຈ ຊີວິດນິລັນນັ້ນກໍເປັນຂອງເຮົາ. ພະອົງຮັກເຮົາຈຶ່ງມອບຊີວິດນິລັນນັ້ນໃຫ້ເຮົາ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຄວາມລອດພົ້ນຂອງຄຣິສຕຽນນັ້ນເປັນເລື່ອງທີ່ສູນເສຍໄປໄດ້ຫຼືບໍ່? ເຊິ່ງພວກເຮົາໄດ້ຮຽນຮູ້ນຳກັນແລ້ວໃນຊ່ວງທີ່ຜ່ານມາ, ຄຳຕອບກໍຄືວ່າ ຄວາມລອດພົ້ນຂອງຄຣິສຕຽນນັ້ນບໍ່ສາມາດສູນເສຍໄປໄດ້. ກໍຄືວ່າໄດ້ຮັບຄວາມລອດພົ້ນແລ້ວກໍໄດ້ຮັບຄວາມລອດພົ້ນຕະຫຼອດໄປ. ນີ້ກໍຄືຄວາມຈິງດ້ວຍເຫດ ແລະ ຜົນ, ແລ້ວກໍເປັນສິ່ງທີ່ພະເຈົ້າໄດ້ຊົງໃຫ້ຄຳໝັ້ນສັນຍາໄວ້. ພະອົງໄດ້ຊົງກ່າວໄວ້ໃນພະຄຣິສຕະທຳຄຳພີ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ທ່ານຜູ້ຟັງທີ່ຈະໝັ້ນໃຈ ແລ້ວກໍມີຄວາມປີຕິຍິນດີ, ມີຄວາມເບີກບານມ່ວນຊື່ນ, ເພາະວ່າຄວາມລອດພົ້ນຂອງຄຣິສຕຽນນັ້ນບໍ່ສາມາດສູນເສຍໄປໄດ້. ແຕ່ວ່າຖ້າມີຄຳຖາມກໍຄື ຫຼາຍຄົນບໍ່ເຂົ້າໃຈ, ຫາກຄວາມລອດພົ້ນຂອງຄຣິສຕຽນນັ້ນສາມາດສູນເສຍໄປໄດ້, ມັນຈະເກີດຫຍັງຂຶ້ນ, ທ່ານຜູ້ຟັງ? ເຊິ່ງສິ່ງນີ້ກໍຄືວ່າ ຖ້າຄວາມລອດພົ້ນຂອງຄຣິສຕຽນເປັນສິ່ງທີ່ສາມາດສູນເສຍໄປໄດ້, ເມື່ອໄດ້ຮັບຄວາມລອດພົ້ນແລ້ວ, ມື້ໃດມື້ໜຶ່ງສາມາດສູນເສຍໄປໄດ້, ພັດບໍ່ໄດ້ຮັບຄວາມລອດພົ້ນ, ມັນກໍເປັນເລື່ອງທີ່ມີບັນຫາ, ທ່ານຜູ້ຟັງ. ດັ່ງນັ້ນ, ມື້ນີ້ພວກເຮົາຈະມີຄຳຕອບສຳລັບບັນຫາເລື່ອງນີ້. ຖ້າຫາກຄວາມລອດພົ້ນຂອງຄຣິສຕຽນເປັນເລື່ອງທີ່ສາມາດສູນເສຍໄປໄດ້, ມັນກໍຈະເກີດບັນຫາໃຫຍ່ໆເກີດຂຶ້ນດັ່ງຕໍ່ໄປນີ້, ທ່ານຜູ້ຟັງ, ມີແປດບັນຫາ. ກໍຄື ໜຶ່ງ, ຄວາມຍິ່ງໃຫຍ່ຂອງພະເຈົ້າ ທີ່ພະອົງຊົງເປັນພະເຈົ້າຜູ້ຊົງຍິ່ງໃຫຍ່, ເປັນພະເຈົ້າຜູ້ຊົງຮອບຮູ້ ແລະ ການຊົງເລືອກຂອງພະເຈົ້ານັ້ນ ເປັນສິ່ງທີ່ມີບັນຫາ, ທ່ານຜູ້ຟັງ. ຫາກຄວາມລອດພົ້ນຂອງຄຣິສຕຽນສາມາດສູນເສຍໄປໄດ້, ມັນກໍຈະເປັນສິ່ງທີ່ຂັດກັບພະລັກສະນະຂອງພະເຈົ້າ. ໝາຍເຖິງພະເຈົ້າຊົງເລືອກຄົນຄົນໜຶ່ງແລ້ວ ໃຫ້ລາວໄດ້ຮັບຄວາມລອດພົ້ນແລ້ວ, ແຕ່ວ່າໃນອະນາຄົດກໍໄປປະຖິ້ມຄົນນັ້ນ, ບໍ່ໃຫ້ຄົນນັ້ນໄດ້ຮັບຄວາມລອດພົ້ນ. ນັ້ນກໍສະແດງວ່າການຊົງເລືອກຂອງພະເຈົ້າກໍມີບັນຫາ, ຄວາມຮອບຮູ້ຂອງພະເຈົ້ານັ້ນກໍມີບັນຫາ, ເພາະວ່າໃນອະນາຄົດຍັງບໍ່ຮູ້ເລີຍວ່າຄົນນັ້ນໄດ້ຮັບຄວາມລອດພົ້ນຫຼືບໍ່ລອດພົ້ນ. ອັນນີ້ກໍຄືເປັນສິ່ງທີ່ຂັດກັບພະລັກສະນະຂອງພະເຈົ້າ. ແຕ່ວ່າໃນຄວາມເປັນຈິງ ພະເຈົ້າຊົງເປັນພະເຈົ້າຜູ້ຊົງຮອບຮູ້ທຸກສິ່ງ. ເມື່ອພະອົງຊົງເລືອກຄົນໃດແລ້ວ, ພະອົງກໍໃຫ້ຄົນນັ້ນໄດ້ຮັບຄວາມລອດພົ້ນຢ່າງຊັດເຈນ. ເຊິ່ງໃນພະຄຳຂອງພະເຈົ້າ ໃນພະທຳໂຣມບົດທີ 8 ຂໍ້ທີ 29 ໄດ້ກ່າວໄວ້ວ່າ, ດ້ວຍວ່າຄົນທັງຫຼາຍທີ່ພະອົງໄດ້ຊົງສັງເກດຮູ້ລ່ວງໜ້າແລ້ວນັ້ນ, ພະອົງກໍໄດ້ຊົງກຳນົດໄວ້ກ່ອນ ເພື່ອໃຫ້ເປັນຕາມແບບລັກສະນະແຫ່ງພະບຸດຂອງພະອົງ, ເພື່ອພະບຸດນັ້ນຈະໄດ້ເປັນບຸດກົກໃນທ່າມກາງພວກພີ່ນ້ອງຫຼາຍຄົນ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຊົງເປັນພະເຈົ້າຜູ້ຊົງຮອບຮູ້, ພະອົງຊົງຮູ້ລ່ວງໜ້າ, ແລ້ວກໍພະອົງຊົງກຳນົດ, ພະອົງຊົງເລືອກຊີວິດຂອງພວກເຮົາທີ່ເຊື່ອວາງໃຈໃນພະເຢຊູເຈົ້າໃຫ້ໄດ້ຮັບຄວາມລອດພົ້ນ. ເຊິ່ງໃນພະຄຣິສຕະທຳຄຳພີໄດ້ບອກພວກເຮົາໃຫ້ເຫັນຢ່າງຊັດເຈນໃນພະທຳເອເຟໂຊ ກໍຄືວ່າ ໃນພະເຢຊູເຈົ້າ ພະອົງຊົງເລືອກພວກເຮົາ ກ່ອນທີ່ຈະຊົງສ້າງໂລກນີ້, ພະອົງຊົງເລືອກພວກເຮົາໃຫ້ໄດ້ຮັບຄວາມລອດພົ້ນໂດຍພະເຢຊູເຈົ້າ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ດັ່ງນັ້ນ, ຄວາມລອດພົ້ນເປັນສິ່ງທີ່ບໍ່ສາມາດສູນເສຍໄປໄດ້. ຫາກສາມາດສູນເສຍໄປໄດ້, ບັນຫາຂໍ້ທີໜຶ່ງກໍຄື ຄວາມຮອບຮູ້ ຫຼືວ່າການຮູ້ລ່ວງໜ້າຂອງພະເຈົ້ານັ້ນ, ການຊົງເລືອກຂອງພະເຈົ້ານັ້ນມີຄວາມຈຳກັດ, ຍັງມີບັນຫາ. ສິ່ງທີສອງ, ທ່ານຜູ້ຟັງ, ຫາກຄວາມລອດພົ້ນຂອງຄຣິສຕຽນເປັນເລື່ອງທີ່ສາມາດສູນເສຍໄປໄດ້, ມັນຈະເກີດບັນຫາຫຍັງອີກ, ທ່ານຜູ້ຟັງ? ກໍຄືວ່າມັນຈະເກີດບັນຫາຂໍ້ຕໍ່ມາກໍຄື ຄວາມສັດຊື່ຂອງພະເຈົ້ານັ້ນມີບັນຫາ, ທ່ານຜູ້ຟັງ. ເຊິ່ງພະເຈົ້າຊົງເປັນພະເຈົ້າຜູ້ທີ່ສັດຊື່, ພະອົງຊົງບໍລິສຸດຍຸຕິທຳ, ພະອົງຊົງສັດຊື່ຕໍ່ພະສັນຍາຂອງພະອົງ. ຫາກພະເຈົ້າຊົງເລືອກພວກເຮົາແລ້ວ, ໃຫ້ພວກເຮົາໄດ້ຮັບຄວາມລອດພົ້ນ, ແຕ່ວ່າມື້ໃດມື້ໜຶ່ງບໍ່ໃຫ້ພວກເຮົາໄດ້ຮັບຄວາມລອດພົ້ນ, ແລ້ວແຕ່ເວນແຕ່ກຳ, ກໍສະແດງວ່າຄວາມສັດຊື່ຂອງພະເຈົ້ານັ້ນມີບັນຫາ, ພະອົງນັ້ນປ່ຽນໄປປ່ຽນມາ. ມື້ນີ້ພະອົງຊົງພໍໃຈກໍມອບຄວາມລອດພົ້ນໃຫ້, ແຕ່ວ່າມື້ໃດມື້ໜຶ່ງພະອົງບໍ່ພໍໃຈ, ພະອົງກໍຍຶດເອົາຄວາມລອດພົ້ນກັບໄປເລີຍ. ສະນັ້ນຈຶ່ງເປັນສິ່ງທີ່ບໍ່ສັດຊື່ ທ່ານຜູ້ຟັງ, ເປັນສິ່ງທີ່ຂັດກັບພະລັກສະນະຂອງພະເຈົ້າຜູ້ຊົງສັດຊື່. ໃນພະທຳ 2 ຕີໂມທຽວ ບົດທີ 2 ຂໍ້ 13 ໄດ້ກ່າວໄວ້ວ່າ, ຖ້າພວກເຮົາບໍ່ສັດຊື່, ພະອົງກໍຍັງສັດຊື່ໝັ້ນຄົງຢູ່, ເພາະວ່າພະອົງຊົງເປັນຄວາມຈິງ ທີ່ບໍ່ສາມາດປະຕິເສດພະອົງເອງໄດ້. ແມ່ນແລ້ວທ່ານຜູ້ຟັງ, ຄວາມສັດຊື່ນັ້ນກໍເປັນພະລັກສະນະຂອງພະເຈົ້າ. ພະເຈົ້າບໍ່ສາມາດເຮັດສິ່ງທີ່ຂັດກັບພະລັກສະນະຂອງພະອົງ, ກໍຄືວ່າພະເຈົ້າບໍ່ສາມາດເຮັດສິ່ງທີ່ຂັດກັບຕົວຕົນຂອງພະອົງ. ພະເຈົ້າຊົງບໍລິສຸດ, ພະເຈົ້າຊົງຍຸຕິທຳ, ພະເຈົ້າຊົງສັດຊື່. ດັ່ງນັ້ນໃຫ້ພວກເຮົາມີຄວາມໝັ້ນໃຈວ່າພວກເຮົາໄດ້ຮັບຄວາມລອດພົ້ນ, ພວກເຮົາບໍ່ຕ້ອງກະວົນກະວາຍ, ພວກເຮົາບໍ່ຕ້ອງຮູ້ສຶກຢ້ານກົວ, ເພາະວ່າເມື່ອພວກເຮົາເຊື່ອໃນພະເຢຊູເຈົ້າ, ພວກເຮົາກໍໄດ້ຮັບຄວາມລອດພົ້ນຢ່າງ 100%. ບັນຫາຂໍ້ຕໍ່ມາ ທ່ານຜູ້ຟັງ, ຂໍ້ທີ 3 ກໍຄືວ່າ ຫາກຄວາມລອດພົ້ນຂອງຄຣິສຕຽນນັ້ນເປັນເລື່ອງທີ່ສາມາດສູນເສຍໄປໄດ້, ກໍຄືວ່າມັນຈະມີບັນຫາໃຫຍ່ອີກ ກໍຄືຄວາມລອດພົ້ນກໍບໍ່ແມ່ນພະຄຸນອີກແລ້ວ ທ່ານຜູ້ຟັງ. ຄວາມລອດພົ້ນກໍບໍ່ແມ່ນພະຄຸນ, ເພາະຕ້ອງໃຊ້ຄວາມປະພຶດ ຫຼືວ່າການກະທຳໄປຮັບເອົາຄວາມລອດພົ້ນ. ໃນຂໍ້ນີ້ກໍເປັນສິ່ງທີ່ຂັດແຍ່ງກັບຄວາມຈິງໃນພະຄຳພີ. ໃນພະທຳເອເຟໂຊ ບົດທີ 2 ຂໍ້ທີ 8 ຂໍ້ທີ 9 ກໍໄດ້ບອກໃຫ້ພວກເຮົາເຫັນຢ່າງຊັດເຈນກ່ຽວກັບຊີວິດຂອງພວກເຮົາທີ່ໄດ້ຮັບຄວາມລອດພົ້ນນັ້ນດ້ວຍວິທີການຂອງພະເຈົ້າ, ເຊິ່ງໄດ້ກ່າວໄວ້ວ່າ, ດ້ວຍວ່າເຊິ່ງເຈົ້າທັງຫຼາຍໄດ້ຖືກຊົງໂຜດໃຫ້ພົ້ນນັ້ນ ກໍຍ້ອນພະຄຸນດ້ວຍທາງຄວາມເຊື່ອ. ສິ່ງເຫຼົ່ານີ້ບໍ່ແມ່ນພວກເຈົ້າເຮັດເອງ, ແຕ່ພະເຈົ້າຊົງປະທານໃຫ້. ຄວາມພົ້ນນັ້ນບໍ່ແມ່ນໄດ້ມາຍ້ອນການປະຕິບັດຂອງພວກເຈົ້າເອງ, ເພື່ອບໍ່ໃຫ້ຜູ້ໜຶ່ງຜູ້ໃດອວດໄດ້. ແມ່ນແລ້ວທ່ານຜູ້ຟັງ, ຄວາມລອດພົ້ນພວກເຮົາໄດ້ຮັບໂດຍຄວາມເຊື່ອໂດຍພະຄຸນຂອງພະເຈົ້າ, ບໍ່ແມ່ນຍ້ອນການກະທຳ. ບັນຫາຂໍ້ຕໍ່ມາ ຂໍ້ທີ 4 ກໍຄືວ່າ ຫາກຄວາມລອດພົ້ນຂອງຄຣິສຕຽນເປັນເລື່ອງທີ່ສາມາດສູນເສຍໄປໄດ້, ກໍຈະມີບັນຫາກໍຄື ພະຄຸນຄວາມລອດພົ້ນນັ້ນກໍກັບກາຍເປັນເລື່ອງທີ່ບໍ່ແນ່ບໍ່ນອນ. ທ່ານຜູ້ຟັງ, ກໍຄືວ່າເປັນເລື່ອງທີ່ຕາມມີຕາມເກີດ, ເປັນເລື່ອງທີ່ບໍ່ໄດ້ຊັດເຈນ 100% ທ່ານຜູ້ຟັງ. ນັ້ນກໍຄືບັນຫາ, ເພາະວ່າຫາກຄວາມລອດພົ້ນຂອງຄຣິສຕຽນໄດ້ຮັບແລ້ວ ມີໂອກາດສູນເສຍໄປໄດ້ທຸກເວລາ, ຂໍ້ນີ້ກໍເປັນສິ່ງທີ່ຂັດແຍ່ງກັບພະຄຳຂອງພະເຈົ້າໃນພະທຳໂຢຮັນບົດທີ 10 ຂໍ້ທີ 28 29 ທ່ານຜູ້ຟັງ. ໃນພະທຳໂຢຮັນບົດທີ 10 ຂໍ້ທີ 28 29 ເປັນສິ່ງທີ່ຢັ້ງຢືນ, ເປັນສິ່ງທີ່ຄ້ຳປະກັນວ່າຄວາມລອດພົ້ນຂອງພວກເຮົານັ້ນໄດ້ຮັບຈາກພະເຈົ້ານັ້ນເປັນສິ່ງທີ່ບໍ່ມີສິ່ງໃດຍາດເອົາໄປໄດ້ ທ່ານຜູ້ຟັງ. ເຊິ່ງໃນບ່ອນນີ້ໄດ້ກ່າວໄວ້ວ່າ, ເຮົາໃຫ້ຊີວິດນິລັນດອນແກ່ພວກເຂົາ ແລະ ພວກເຂົາກໍຈະບໍ່ຈິບຫາຍຈັກເທື່ອ. ບໍ່ມີຜູ້ໃດຍາດເອົາພວກເຂົາອອກຈາກມືຂອງເຮົາໄດ້. ສິ່ງທີ່ພະບິດາເຈົ້າຂອງເຮົາໄດ້ໃຫ້ແກ່ເຮົານັ້ນກໍໃຫຍ່ກວ່າທຸກສິ່ງ. ບໍ່ມີຜູ້ໃດຍາດເອົາພວກເຂົາຈາກກຳມືຂອງພະບິດາເຈົ້າຂອງເຮົາໄດ້. ແມ່ນແລ້ວທ່ານຜູ້ຟັງ, ພະເຢຊູເຈົ້າຊົງໃຫ້ຊີວິດນິລັນກັບພວກເຮົາທຸກຄົນ, ແລ້ວກໍພະອົງຊົງຢັ້ງຢືນ, ພະອົງຊົງຮັບປະກັນວ່າຄົນນັ້ນຈະບໍ່ຈິບຫາຍ ແລ້ວກໍບໍ່ມີຜູ້ໃດມາຍາດເອົາຊີວິດອອກຈາກກຳມືຂອງພະເຢຊູເຈົ້າໄດ້. ແລ້ວກໍຊີວິດຂອງພວກເຮົາ, ຄວາມລອດພົ້ນຂອງພວກເຮົານັ້ນ ກໍຢູ່ໃນມືຂອງພະບິດາເຈົ້າ, ເຊິ່ງເປັນການປົກປັກຮັກສາພວກເຮົາ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ສິ່ງຕໍ່ມາ, ບັນຫາຂໍ້ທີ 5 ກໍຄືວ່າ ຫາກຄວາມລອດພົ້ນຂອງຄຣິສຕຽນເປັນເລື່ອງທີ່ສາມາດສູນເສຍໄປໄດ້ ກໍຄືຄວາມລອດພົ້ນກໍກັບກາຍເປັນເລື່ອງທີ່ບໍ່ໄດ້ຄົບຖ້ວນສົມບູນ. ເວົ້າສະຫຼຸບກໍຄືວ່າເປັນເລື່ອງທີ່ຄ່ອຍເປັນຄ່ອຍໄປ, ທ່ານຜູ້ຟັງ. ນັ້ນກໍຄືບັນຫາ. ຫາກຄວາມລອດພົ້ນຂອງຄຣິສຕຽນສາມາດສູນເສຍໄປໄດ້, ກໍໝາຍເຖິງຄວາມລອດພົ້ນກັບກາຍເປັນເລື່ອງຄ່ອຍເປັນຄ່ອຍໄປ, ບໍ່ແມ່ນວ່າເຊື່ອປຶບໄດ້ຮັບປັບ, ຕ້ອງຄ່ອຍເປັນຄ່ອຍໄປ. ອັນນັ້ນກໍຄືຫາກຄວາມເຊື່ອຂອງຄຣິສຕຽນສາມາດສູນເສຍໄປໄດ້. ເຊິ່ງຂໍ້ນີ້ກໍມີບັນຫາ, ທ່ານຜູ້ຟັງ, ມັນກໍຈະຂັດແຍ່ງກັບພະຄຳໂຢຮັນບົດທີ 5 ຂໍ້ທີ 24 ເຊິ່ງພະເຢຊູເຈົ້າໄດ້ກ່າວໄວ້ວ່າ, ເຮົາບອກຄວາມຈິງແກ່ພວກເຈົ້າວ່າ, ຫາກຜູ້ໃດຟັງຄຳເວົ້າຂອງເຮົາ, ຄົນນັ້ນກໍຈະບໍ່ຖືກຕັດສິນລົງໂທດ, ແຕ່ໄດ້ຜ່ານພົ້ນຄວາມຕາຍໄປສູ່ຊີວິດແລ້ວ. ເມື່ອພະເຢຊູເຈົ້າຊົງຢັ້ງຢືນວ່າຄົນທີ່ເຊື່ອວາງໃຈໃນພະອົງນັ້ນ ກໍໄດ້ຜ່ານພົ້ນຄວາມຕາຍໄປສູ່ຊີວິດທັນທີ, ບໍ່ແມ່ນເລື່ອງທີ່ຄ່ອຍເປັນຄ່ອຍໄປ, ທ່ານຜູ້ຟັງ. ແລ້ວກໍບັນຫາຂໍ້ຕໍ່ໄປອີກ ຂໍ້ທີ 6 ຫາກຄວາມລອດພົ້ນຂອງຄຣິສຕຽນເປັນເລື່ອງທີ່ສາມາດສູນເສຍໄປໄດ້, ສູນຫາຍໄປໄດ້, ພະຄຸນກໍບໍ່ແມ່ນພະຄຸນອີກຕໍ່ໄປ, ທ່ານຜູ້ຟັງ. ພະຄຸນກໍບໍ່ໄດ້ເປັນສິ່ງທີ່ປົກຄຸມພວກເຮົາ, ແຕ່ວ່າພວກເຮົານັ້ນຕ້ອງປົກຄອງ ຫຼືວ່າຕ້ອງອຸ້ມເອົາພະຄຸນ. ອັນນີ້ກໍບໍ່ຖືກ, ທ່ານຜູ້ຟັງ. ໃນພະຄຳພີກໍເປີດເຜີຍໃຫ້ພວກເຮົາເຫັນຢ່າງຊັດເຈນ ກໍຄືວ່າ ພວກເຮົາໄດ້ຮັບຄວາມລອດພົ້ນໂດຍພະຄຸນ. ພະຄຸນນັ້ນປົກປັກຮັກສາພວກເຮົາ, ພະຄຸນນັ້ນອຸ້ມພວກເຮົາຢູ່, ບໍ່ແມ່ນພວກເຮົາອຸ້ມພະຄຸນໄວ້, ທ່ານຜູ້ຟັງ. ຄວາມລອດພົ້ນທີ່ພວກເຮົາໄດ້ຮັບໂດຍພະຄຸນນັ້ນເປັນສິ່ງທີ່ຮັກສາພວກເຮົາໄວ້, ບໍ່ແມ່ນພວກເຮົາຮັກສາພະຄຸນ, ທ່ານຜູ້ຟັງ, ແຕ່ພະຄຸນຄວາມລອດພົ້ນນັ້ນຮັກສາພວກເຮົາໄວ້. ແລ້ວກໍອີກຢ່າງໜຶ່ງ, ຖ້າຄວາມລອດພົ້ນຂອງຄຣິສຕຽນສາມາດສູນເສຍໄປໄດ້, ອັນນີ້ກໍບໍ່ແມ່ນຂ່າວປະເສີດແຫ່ງຄວາມຈິງ, ທ່ານຜູ້ຟັງ, ເປັນຂ່າວປະເສີດອີກແບບໜຶ່ງ, ເຊິ່ງເປັນຂ່າວປະເສີດທີ່ບໍ່ໄດ້ຖືກຕ້ອງ, ເປັນຄຳສອນບິດເບືອນ. ເພາະວ່າຂ່າວປະເສີດທີ່ບອກວ່າຄວາມລອດພົ້ນສາມາດສູນເສຍໄປໄດ້ ກໍເປັນຂ່າວປະເສີດທີ່ບິດເບືອນຄວາມຈິງ ຫຼືວ່າແກ່ນແທ້ຂອງຄວາມລອດພົ້ນ. ເຊິ່ງພວກເຮົາຈະເຫັນຢູ່ໃນພະທຳຄາລາເຕຍບົດທີ 1 ຂໍ້ທີ 6 ຂໍ້ທີ 7 ອາຈານໂປໂລໄດ້ຕັກເຕືອນບັນດາຜູ້ເຊື່ອຢູ່ທີ່ເມືອງຄາລາເຕຍ ໃຫ້ລະມັດລະວັງຄຳສອນປອມທີ່ບອກວ່າຄວາມລອດພົ້ນສູນເສຍໄປໄດ້. ອັນທີ່ຈິງແລ້ວຄວາມລອດພົ້ນນັ້ນບໍ່ສາມາດສູນເສຍໄປໄດ້. ພວກເຮົາໄດ້ຮັບຄວາມລອດພົ້ນ, ພວກເຮົາກໍໄດ້ຮັບຄວາມລອດພົ້ນເລີຍ, ທ່ານຜູ້ຟັງ. ແລ້ວກໍບັນຫາຂໍ້ທີ 8 ບັນຫາໃຫຍ່ຂໍ້ທີ 8 ທີ່ຕາມມາ, ຫາກຄວາມລອດພົ້ນຂອງຄຣິສຕຽນເປັນເລື່ອງທີ່ສາມາດສູນເສຍໄປໄດ້, ຈະມີບັນຫາຫຍັງອີກ? ກໍຄືວ່າຄວາມລອດພົ້ນເປັນເລື່ອງທີ່ບໍ່ແນ່ບໍ່ນອນ. ຖ້າຫາກຄວາມລອດພົ້ນເປັນເລື່ອງທີ່ບໍ່ແນ່ບໍ່ນອນ, ເປັນເລື່ອງທີ່ບໍ່ສາມາດໝັ້ນໃຈໄດ້ວ່າເຮົາໄດ້ຮັບຄວາມລອດພົ້ນຫຼືບໍ່, ສິ່ງນີ້ກໍຈະເຮັດໃຫ້ການດຳເນີນຊີວິດຄຣິສຕຽນນັ້ນບໍ່ໄດ້ສາມາດມີສັນຕິສຸກຢ່າງແທ້ຈິງ, ທ່ານຜູ້ຟັງ, ເພາະວ່າຕົນເອງນັ້ນຍັງບໍ່ຮູ້ແນ່ນອນວ່າຕົນເອງຈະໄດ້ເຂົ້າໃນແຜ່ນດິນສະຫວັນຫຼືບໍ່. ສະນັ້ນຄວາມສຸກທີ່ແທ້ຈິງ, ສັນຕິສຸກທີ່ແທ້ຈິງກໍບໍ່ສາມາດມີໄດ້, ບໍ່ສາມາດມີຄວາມຊື່ນຊົມຍິນດີທີ່ແທ້ຈິງໄດ້. ການດຳເນີນຊີວິດກໍບໍ່ໄດ້ມີຄວາມຫວັງໃຈທີ່ແທ້ຈິງໄດ້, ເພາະວ່າຍັງຂາດພະລັງແຫ່ງຄວາມເຊື່ອ, ທ່ານຜູ້ຟັງ. ດັ່ງນັ້ນ ຄຣິສຕຽນກໍຍັງຢ້ານຕົກນະລົກຢູ່, ເພາະວ່າຫາກຄວາມລອດພົ້ນເປັນເລື່ອງທີ່ບໍ່ແນ່ບໍ່ນອນ. ທ່ານຜູ້ຟັງທີ່ເຄົາລົບ, ສິ່ງນີ້ກໍເປັນສິ່ງທີ່ຂັດກັບພະຄຳຂອງພະເຈົ້າ ໃນພະທຳໂລມບົດທີ 5 ຂໍ້ທີ 1 ເຖິງຂໍ້ທີ 3 ເຊິ່ງເປັນສິ່ງທີ່ຢັ້ງຢືນວ່າບັນດາຜູ້ເຊື່ອໄດ້ຮັບຄວາມລອດພົ້ນນັ້ນມີສັນຕິສຸກຢ່າງແທ້ຈິງ, ເຊິ່ງໄດ້ກ່າວໄວ້ວ່າ, ດ້ວຍເຫດນີ້ ເມື່ອເຮົາທັງຫຼາຍຊົງຖືວ່າເປັນຄົນຊອບທຳ ເພາະດ້ວຍຄວາມເຊື່ອແລ້ວ, ພວກເຮົາຈຶ່ງມີສັນຕິສຸກກັບພະເຈົ້າ ໂດຍທາງອົງພະເຢຊູຄຣິດເຈົ້າຂອງພວກເຮົາ. ໂດຍທາງພະອົງ, ເຮົາຈຶ່ງໄດ້ເຂົ້າໄປໃນຮົ່ມພະຄຸນ, ຊຶ່ງບັດນີ້ພວກເຮົາໄດ້ຕັ້ງໝັ້ນຢູ່ດ້ວຍຄວາມເຊື່ອ, ແລະ ພວກເຮົາຊົມຊື່ນຍິນດີໃນຄວາມຫວັງວ່າຈະໄດ້ມີສ່ວນໃນສະຫງ່າລາສີຂອງພະເຈົ້າ. ຫຼາຍກວ່ານັ້ນອີກ, ພວກເຮົາກໍມີຄວາມຊົມຊື່ນຍິນດີໃນຄວາມຍາກລຳບາກດ້ວຍ, ເພາະຮູ້ແລ້ວວ່າຄວາມຍາກລຳບາກນັ້ນເຮັດໃຫ້ເກີດມີຄວາມອົດທົນ. ແມ່ນແລ້ວທ່ານຜູ້ຟັງ, ຄຣິສຕຽນເຮົາທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍມີສັນຕິສຸກຢ່າງແທ້ຈິງ ເມື່ອພວກເຮົາໝັ້ນໃຈວ່າພວກເຮົາໄດ້ຮັບຄວາມລອດພົ້ນ ແລະ ຄວາມລອດພົ້ນນັ້ນຈະບໍ່ສູນເສຍໄປໄດ້. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮັບຟັງນຳກັນແລ້ວ ໃນຄຳຕອບຄຳຖາມທີ່ບອກວ່າ ເມື່ອຄຣິສຕຽນໄດ້ຮັບຄວາມລອດພົ້ນແລ້ວຈະສູນເສຍໄປໄດ້ຫຼືບໍ່? ຄຳຕອບກໍຄືວ່າ ບໍ່ສາມາດສູນເສຍຄວາມລອດພົ້ນໄປໄດ້. ຄວາມລອດພົ້ນທີ່ພວກເຮົາໄດ້ຮັບນັ້ນ ໄດ້ຮັບຕະຫຼອດໄປ ແລ້ວກໍສຳເລັດຄົບຖ້ວນສົມບູນ 100%. ຫາກຄວາມລອດພົ້ນສາມາດສູນເສຍໄປໄດ້ນັ້ນ, ກໍສະແດງວ່າຄຳສອນຂອງພະເຈົ້ານັ້ນມີບັນຫາ, ມັນກໍຈະຂັດກັນຫຼາຍຈຸດໃນຫຼາຍບ່ອນ, ເຊິ່ງພວກເຮົາໄດ້ຮັບຟັງໄປແລ້ວ, ກໍຄືວ່າມັນຂັດກັນກັບຄວາມຈິງ, ເກີດບັນຫາໃຫຍ່ເກີດຂຶ້ນແປດຂໍ້, ທ່ານຜູ້ຟັງ. ເຊື່ອວ່າສິ່ງນີ້ຈະໃຫ້ແງ່ຄິດທີ່ດີສຳລັບທ່ານຜູ້ຟັງ ແລະ ທ່ານຜູ້ຟັງນັ້ນຈະມີສັນຕິສຸກຢ່າງແທ້ຈິງໃນການດຳເນີນຊີວິດຕິດຕາມພະເຈົ້າດ້ວຍພະລັງ, ດ້ວຍຄວາມຫວັງໃຈ, ດ້ວຍຄວາມປີຕິຍິນດີ ແລະ ສາມາດແບ່ງປັນປະກາດຂ່າວປະເສີດໃຫ້ກັບຄົນອື່ນໄດ້ຮູ້ວ່າ ເມື່ອພວກເຮົາເຊື່ອໃນພະເຈົ້າ, ພວກເຮົາໄດ້ເປັນລູກຂອງພະອົງ, ໄດ້ເຂົ້າໃນແຜ່ນດິນສະຫວັນ, ບໍ່ໄດ້ຕົກນະລົກບຶງໄຟ, ພວກເຮົາມີໄຊຊະນະເໜືອຜີມານຮ້າຍ. ຂອບພະຄຸນພະເຈົ້າ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ.